ທຸກຄົນ. ມື້ນີ້ກໍຊິມາເບິ່ງວ່າ ຄາດວ່າປະເທດ ສິນຄ້າແຕ່ລະປະເທດໃດຊິເຕີບໂຕກວ່າກັນເນາະທຸກຄົນ. ມາເບິ່ງກັນເລີຍເນາະພີ່ນ້ອງ. ຄາດຄະເນການເຕີບໂຕເສດຖະກິດບັນດາປະເທດອາຊຽນປີ 2025 ທຸກຄົນ ເບິ່ງກັນເລີຍເນາະ. ສ່ວນປະເທດບຣູໄນນີ້ 1.0 ເປີເຊັນນະທຸກຄົນ ທີ່ຄວາມພັດທະນາ. ແລະ ມາເບິ່ງອັນດັບທີສອງນະທຸກຄົນ ຟີລິບປິນຕົກຢູ່ອັນດັບ 5.6 ເປີເຊັນ ຖືວ່າຄວາມພັດທະນາຂອງ ກະບໍ່ແມ່ນໜ້ອຍເນາະທຸກຄົນ. ມາເລເຊຍນີ້ຕົກຢູ່ 4.3 ເປີເຊັນນະທຸກຄົນ. ມາອິນໂດເນເຊຍນະທຸກຄົນ ຕົກຢູ່ 2.5 ເປີເຊັນ. ສິງກະໂປຕົກຢູ່ 4.9 ເປີເຊັນ ຖືວ່າຄວາມເຕີບໂຕຂອງແຕ່ລະປະເທດນີ້ກະເພີ່ມຂຶ້ນຫຼາຍເນາະທຸກຄົນເນາະ. ມາໃນຫວຽດນາມທຸກຄົນ ຫວຽດນາມນີ້ 3.0 ເປີເຊັນ ຖືວ່າຫວຽດນາມນີ້ກະຖືວ່າອັນດັບໜຶ່ງຢູ່ເນາະພີ່ນ້ອງ. ມາປະເທດໄທ 2.0 ເປີເຊັນພີ່ນ້ອງ. ກຳປູເຈຍພີ່ນ້ອງ ຄວາມພັດທະນາຂອງປະເທດ ຫຼືວ່າເສດຖະກິດເນາະພີ່ນ້ອງ ຖືວ່າ 4.9 ເປີເຊັນ ຖືວ່າອັນດັບໜຶ່ງເນາະພີ່ນ້ອງ. 4.9 ເປີເຊັນນີ້ຄືວ່າຄວາມຂະຫຍາຍຂອງເສດຖະກິດແຕ່ລະປະເທດ. ມາເບິ່ງຫວຽດນາມພີ່ນ້ອງ ຫວຽດນາມນີ້ຖືວ່າ 6.7 ເປີເຊັນເນາະ. ຫວຽດນາມນີ້ຖືວ່າເປັນປະເທດທີ່ຂະຫຍາຍເສດຖະກິດທີ່ເຕີບໂຕ ຖືວ່າເສດຖະກິດດີເນາະ ຖືວ່າເສດຖະກິດທີ່ສົ່ງອອກນີ້ດີທີ່ສຸດຂອງປະເທດຫວຽດນາມເນາະ ຖືວ່າເປັນປະເທດທີ່ອັນດັບໜຶ່ງຂອງໂລກກໍວ່າໄດ້ເນາະ. ມາເບິ່ງປະເທດລາວພີ່ນ້ອງ ປະເທດລາວນີ້ 3.7 ພີ່ນ້ອງ 3.7 ເປີເຊັນພີ່ນ້ອງ ຖືວ່າແດງຈຶ່ງຄືພີ່ນ້ອງເອີຍ ຖືວ່າການພັດທະນານີ້ ບໍ່ຢາກຊິເວົ້າແລ້ວເນາະ. ທຸກຄົນຄິດເຫັນແນວໃດເນາະ ແຕ່ວ່າການພັດທະນາ ການເຕີບໂຕເສດຖະກິດບັນດາປະເທດອາຊຽນໃນແຫ່ງປີ 2025 ເນາະທຸກຄົນເນາະ. ຜູ້ໃດຄິດເຫັນແນວໃດກໍຄອມເມັນມາເນາະພີ່ນ້ອງເນາະ ຄອມເມັນມາປ່ຽນຄວາມຄິດເຫັນກໍໄດ້ເນາະພີ່ນ້ອງ. ຝາກກົດຕິດຕາມໄດ້ເດີພີ່ນ້ອງ.